ສະບາຍດີ. ຄລິບນີ້ຖືວ່າເປັນຄລິບຕ້ອນຮັບປີໃໝ່. ເຖິງແມ່ນວ່າປີໃໝ່ຈະຜ່ານໄປໄດ້ສອງສາມມື້ແລ້ວກໍຕາມເນາະ, ແຕ່ຄລິບນີ້ກໍເປັນຄລິບທຳອິດເລີຍຂອງປີ 2017. ມີສະມາຊິກໃນເພຈໄດ້ຖາມມາວ່າ ຖ້າມີຂໍ້ມູນແບບນີ້ເນາະ ຄືທຳອິດຈະເປັນລະຫັດ ແລ້ວກໍຕໍ່ມາຈະເປັນຕົວອິນດິເຄເຕີ ແລ້ວກໍລະຫັດ ແລ້ວກໍຈະເປັນຜົນຜະລິດ ແລະ ໃນນີ້ເພິ່ນຈະປ່ຽນບ່ອນນີ້ໃຫ້ເປັນພາສາລາວກັບພາສາອັງກິດ. ຖ້າຫາກວ່າເຮົາປ່ຽນຢູ່ນີ້ເປັນພາສາລາວຢູ່ນີ້ ຢູ່ໃນຫ້ອງຂອງ Product ຕົວນີ້ຈະເປັນພາສາລາວໃຫ້. ຖ້າຫາກວ່າເຮົາປ່ຽນຢູ່ໃນນີ້ໃຫ້ເປັນພາສາອັງກິດ ແລ້ວຢູ່ໃນຫ້ອງນີ້ຕ້ອງປ່ຽນເປັນພາສາອັງກິດໃຫ້ ຄືກັນກັບຢູ່ນີ້. ຫຼັງຈາກທີ່ເຮົາປ່ຽນເປັນພາສາອັງກິດແລ້ວ ຢູ່ນີ້ຈະເປັນພາສາອັງກິດ, ແຕ່ຖ້າເປັນພາສາລາວ ຕົວນີ້ຈະເປັນພາສາລາວແບບນີ້. ອັນນີ້ເຂົ້າໃຈວ່າອາດຈະເປັນວຽກທີ່ທາງສະມາຊິກເຂົາເຈົ້າໄດ້ເຮັດມາແລ້ວເນາະ ແລະ ມີຜູ້ອອກແບບມາໃຫ້, ເຊິ່ງເຂົາເຈົ້າອາດຈະມີຖານຂໍ້ມູນກັບ ອາດຈະມີຖານຂໍ້ມູນ ຫຼືວ່າຕົວລະຫັດເນາະ, ລະຫັດຕົວນີ້ ແລ້ວກໍຄຳອະທິບາຍພວກນີ້ເປັນທີ່ຮຽບຮ້ອຍແລ້ວເນາະ. ເຊິ່ງເທົ່າທີ່ເຮົາເຫັນຢູ່ນີ້ ເຮົາຈະເຫັນສະເພາະແຕ່ນ້ອຍໆແບບນີ້ ແລະ ເຮົາລອງເອົາໄປເຮັດເບິ່ງວ່າເຮົາຈະເຮັດໄດ້ແນວໃດ. ຕ້ອງຂໍຂອບໃຈທາງຜູ້ຖາມມາພ້ອມເນາະ ທີ່ຖາມໃນສິ່ງທີ່ດີໆເນາະ ທີ່ເຮັດໃຫ້ເຮົາໄດ້ພັດທະນາວິທີການຄິດເນາະ, ພັດທະນາການການຄິດຂອງເຮົາໃຫ້ຄິດໄປກວ້າງໄປໄກຂຶ້ນຕື່ມອີກເນາະ, ແລ້ວກໍໄດ້ເຫັນການນຳໃຊ້ Excel ໃນວຽກງານຕົວຈິງແທ້ໆເນາະ. ອັນນີ້ແມ່ນການນຳໃຊ້ Excel ເຂົ້າໃນວຽກຕົວຈິງແທ້ໆລະ ອັນນີ້ນະ. ເພາະຫຍັງ? ເພາະວ່າຖ້າຫາກວ່າຈະໃຫ້ງ່າຍຕໍ່ການເຮັດວຽກ, ເຮົາບໍ່ຈຳເປັນຕ້ອງຂຽນອັນນີ້ເປັນພາສາອັງກິດ ຢູ່ພາສາລາວຢູ່ນີ້ ແລ້ວກໍອີກຄໍລັມໜຶ່ງເປັນພາສາອັງກິດ. ຖ້າຈະເຮັດແນວນັ້ນ ມັນເປືອງຄໍລັມຂອງເຮົາໄປຫຼາຍ. ສະນັ້ນ ເຮົາພຽງແຕ່ປ່ຽນຢູ່ບ່ອນດຽວນີ້ ເຮົາກໍສາມາດເຮັດໃຫ້ຜູ້ທີ່ບໍ່ເຂົ້າໃຈພາສາລາວ ເຂົາເຈົ້າກົດປ່ຽນເປັນພາສາອັງກິດກໍເຂົ້າໃຈໄດ້, ແຕ່ວ່າຜູ້ໃດບໍ່ເຂົ້າໃຈພາສາອັງກິດ ກໍກົດຢູ່ນີ້ປ່ຽນເປັນພາສາລາວກໍເຂົ້າໃຈໄດ້ເຊັ່ນກັນ. ເຊິ່ງມັນງ່າຍຕໍ່ການທີ່ເຮົາຈະເຮັດວຽກເນາະ. ແລ້ວກໍອີກຢ່າງໜຶ່ງກໍຂໍຂອບໃຈເນາະ ທີ່ເປັນສ່ວນໜຶ່ງໃນການຖາມບົດຮຽນມາເນາະ, ກໍເລີຍເຮັດໃຫ້ເຮົາໄດ້ມີສິ່ງທີ່ຄິດ ແລ້ວກໍເຮັດໃຫ້ມີບັນຍາກາດຟົດຟື້ນຫຼາຍຂຶ້ນເນາະ. ຖ້າຫາກວ່າມີແຕ່ຂ້ອຍເວົ້າຜູ້ດຽວ, ຂ້ອຍອາດຈະເວົ້າໃນສິ່ງທີ່ຂ້ອຍຢາກເວົ້າໄປ, ເຊິ່ງອາດຈະບໍ່ຖືກຕາມທີ່ວ່າຜູ້ຊົມຢາກໄດ້ເນາະ ຫຼືວ່າບໍ່ຖືກຕາມຜູ້ຊົມຢາກຮູ້. ແລະ ການທີ່ຂ້ອຍມາເຮັດເພຈນີ້ຂຶ້ນມາເນາະ, ອັນນີ້ຕ້ອງຂໍອອກຕົວກ່ອນເລີຍເນາະ, ມັນບໍ່ແມ່ນວ່າຂ້ອຍເກັ່ງເນາະ, ຂ້ອຍຮູ້, ມັນບໍ່ແມ່ນ. ການທີ່ຂ້ອຍມາເຮັດເພຈນີ້ຂຶ້ນມາ ກໍເພາະວ່າຂ້ອຍຢາກບັນທຶກສິ່ງທີ່ຂ້ອຍໄດ້ຊອກໄດ້ເຫັນມາໄວ້ ສຳລັບຍາມທີ່ວ່າຂ້ອຍລືມໄປ ແລ້ວຂ້ອຍຈະກັບຄືນມາເບິ່ງ ແລ້ວຂ້ອຍຈະຮູ້ແລ້ວວ່າຂ້ອຍເຄີຍເຮັດຕົວນີ້ຜ່ານມາ ແລ້ວກໍຈື່ເປັນການບັນທຶກຂອງຂ້ອຍເອງ. ແລ້ວກໍອີກອັນໜຶ່ງກໍເປັນການເຜີຍແຜ່ໃຫ້ອີກຜູ້ອື່ນໆ ທີ່ວ່າເພື່ອຈະສຶກສາຄົ້ນຄວ້າຕໍ່ໄປເນາະ. ແລະ ການທີ່ຈະຖາມຄຳຖາມມາກໍຖາມມາໂລດເນາະ, ບໍ່ຕ້ອງຢ້ານວ່າ ໂອ້ຍ ຖາມໄປລະຄືຊິບໍ່ຮູ້ດອກ ຊິຕອບບໍ່ໄດ້ເນາະ. ອັນນີ້ກໍບໍ່ຕ້ອງ ຄຶດຈັ່ງຊັ້ນເນາະ ຖາມມາໂລດ. ຫຼັງຈາກຖາມມາແລ້ວເນາະ ເຮົາກໍຄົ້ນຄວ້ານຳກັນ ແລ້ວກໍເບິ່ງໄປນຳກັນ ກໍຄືແບບຊີ້ແຫຼະ. ມີບົດຮຽນອອກມາແບບນີ້ກໍຖືວ່າດີພໍສົມຄວນແລ້ວ ເປັນການນຳໃຊ້ Excel ຕົວຈິງເນາະ. ບັດນີ້ເຮົາມາເບິ່ງເລີຍວ່າ ກ່ອນຈະເຮັດໄດ້ແບບນີ້ເນາະ ກ່ອນຈະເຮັດໄດ້ແບບນີ້ ເຮົາຈະຕ້ອງມີຫຍັງກ່ອນ? ເຮົາຕ້ອງກຽມຫຍັງກ່ອນ ກ່ອນທີ່ຈະໄດ້ອັນນີ້ຂຶ້ນມາເນາະ? ຕາລາງຕົວນີ້ແມ່ນຂ້ອຍກັອບປີ້ຈາກຕົວນີ້ຂຶ້ນມາເນາະ ຈາກສິ່ງທີ່ເຫັນນີ້ຂຶ້ນມາ ເຊິ່ງຂ້ອຍຈະຖືວ່າຕົວນີ້ຈະເປັນຖານຂໍ້ມູນຂອງຂ້ອຍ ຫຼືວ່າເປັນໂຄດຂອງຂ້ອຍເນາະ ເພາະຕົວນີ້ຈະເປັນໂຄດ ແລະ ຕົວນີ້ຈະເປັນ product ຂອງມັນ ຈະເປັນຊື່ເນາະ. ລະຫັດຕົວນີ້ແມ່ນສິນຄ້າ ເຂົາເຈົ້າເອີ້ນວ່າ product ເນາະ ຈະເປັນ ຖ້າຫາກວ່າລະຫັດເປັນ A1 ແລ້ວກໍຂີດຕໍ່ 11 ນີ້ ແມ່ນຈະເປັນເຂົ້ານາທີ່ໃຊ້ຊົນລະປະທານເນາະ ແລ້ວກໍອັນນີ້ຈະເປັນຄຳແປເປັນພາສາອັງກິດໃຫ້. ເຊິ່ງເຂົາຈະໃສ່ຊື່ເປັນ product ເປັນພາສາລາວ ແລ້ວກໍ product ພາສາອັງກິດແບບນີ້. ມາເບິ່ງນຳກັນເລີຍວ່າ ກ່ອນທີ່ເຮົາຈະໄປເຮັດຕາລາງຕົວນີ້ໄດ້ ເຮົາຕ້ອງຮູ້ຫຍັງກ່ອນເນາະ? ມາເບິ່ງນຳກັນກ່ອນ. ທຳອິດເນາະ ຕ້ອງເຂົ້າໃຈສູດ if ກ່ອນ. ສູດ if ຕົວນີ້ ຄວາມຈິງແລ້ວມັນກໍເປັນສູດທີ່ວ່າ ອັນນີ້ຂໍຢືມຄຳເວົ້າຂອງຜູ້ຮູ້ເນາະ ຫຼືວ່າຜູ້ຊ່ຽວຊານດ້ານ Excel ທີ່ວ່າເພິ່ນເປັນອາຈານຢູ່ປະເທດໄທເນາະ ເພິ່ນຈະຕັ້ງຊື່ວ່າເປັນສູດຕິດໄມ້ຕິດມືເນາະ. ສູດຕິດໄມ້ຕິດມືຂອງຄົນໃຊ້ Excel ຈະເປັນສູດ if ຈະເປັນສູດໜຶ່ງໃນນັ້ນ ແລະ ສູດ if ນີ້ມາເບິ່ງວ່າມັນມີໂຄງສ້າງກັນແນວໃດ. ສູດ if ນີ້ມັນຈະມີ ທຳອິດແມ່ນເປັນ logical test ເນາະ. Logical test ແນວນີ້ແມ່ນຫຍັງ? ແມ່ນຄ່າທີ່ເຮົາຕ້ອງການຈະທົດສອບເນາະ. ເຮົາຢາກທົດສອບຄ່ານັ້ນ ຄ່າໃດເນາະ ເຮົາກໍເອົາຄ່ານັ້ນມາໃສ່ນີ້ ແລ້ວກໍ value if true ອັນນີ້ຖ້າຫາກວ່າຄ່າທີ່ເຮົາທົດສອບນີ້ມັນເປັນຄວາມຈິງ ແລ້ວໃຫ້ເຮົາບອກວ່າເປັນອີ່ຫຍັງຢູ່ນີ້ເນາະ. ຖ້າຫາກວ່າ ໂຕຕໍ່ມານີ້ເນາະ ຖ້າຫາກວ່າຄ່າທີ່ເຮົາທົດສອບນີ້ມັນບໍ່ເປັນຄວາມຈິງເດ ຈະເຮັດແນວໃດ? ຈະໃຫ້ມັນເຮັດແນວໃດເນາະ? ມັນຈະອອກມາເປັນຝັ່ງນີ້. ອັນນີ້ແມ່ນສູດຂອງ if. ບາດນີ້ສູດອີກໂຕໜຶ່ງທີ່ເຮົາຕ້ອງມາໃຊ້ນຳກໍຄືສູດຂອງ VLOOKUP. ສູດຂອງ VLOOKUP ອັນນີ້ມັນເປັນສູດທີ່ເຮົາໄປຊອກຫາຂໍ້ມູນ ໄປຊອກຫາຄ່າທີ່ເຮົາຕ້ອງການຊອກ. ເຊິ່ງສູດໂຕນີ້ມັນເປັນສູດພິເສດອັນໜຶ່ງ ກໍຄືມັນຊອກໄດ້ແຕ່ຄ່າແຕ່ຊ້າຍຫາຂວາເທົ່ານັ້ນ. ຖ້າຄ່າທີ່ເຮົາຊອກມັນບໍ່ຖືກລຽງລຳດັບແຕ່ຊ້າຍຫາຂວາ ມັນກໍຊອກຫາບໍ່ໄດ້ເນາະ. ອັນນີ້ຕ້ອງຈື່ໄວ້, ຄ່າທີ່ເຮົາຕ້ອງການຊອກເນາະ ມັນຕ້ອງລຽງລຳດັບແຕ່ຊ້າຍຫາຂວາ, ຄໍລຳຊ້າຍຫາຄໍລຳຂວາເນາະ, ມັນຈຶ່ງສາມາດຊອກຫາໄດ້. ຖ້າຫາກວ່າເຮົາເອົາຄ່າທີ່ເຮົາຕ້ອງການຊອກນັ້ນໄປວາງໄວ້ຢູ່ທາງຂວາມື ແລະ ໃຫ້ມັນໄປຊອກຫາຢູ່ທາງຊ້າຍມື, ມັນຊອກໃຫ້ບໍ່ໄດ້. ສະນັ້ນ ຄ່າທີ່ເຮົາຕ້ອງການຊອກຫາຕ້ອງເປັນຄ່າຢູ່ທາງຊ້າຍມື ແລະ ຄ່າທີ່ເຮົາຊອກຫາຈະໄປຢູ່ຟາກຂວາມືຕໍ່ໄປ. ມາເບິ່ງໂຄງສ້າງຂອງ VLOOKUP. VLOOKUP ມັນຈະມີຈັ່ງຊີ້ເນາະ, lookup value ອັນນີ້ແມ່ນຄ່າທີ່ເຮົາຕ້ອງການຊອກຫາ, ແລ້ວກໍ table array ອັນນີ້ແມ່ນເຮົາຕ້ອງການຊອກຫາຈາກຕາຕະລາງໂຕໃດ. ບາດນີ້ໂຕອັນນີ້ແມ່ນ column index number, column index number. ຖ້າ ຢູ່ໃນຕາລາງຂອງເຮົາໂຕນີ້ ມັນມີຈັກຄໍລັມເນາະ, ມັນມີຈັກຄໍລັມ ແລ້ວຕົວຄໍລັມອິນເດັກນີ້ແມ່ນຕົວທີ່ວ່າເຮົາຕ້ອງການໄປຊອກ. ຖ້າຫາກວ່າເຮົາພົບຫາຄ່າຕົວນີ້ເນາະ, ເຮົາຊອກຫາຄ່າທີ່ວ່າເຮົາຕ້ອງການຊອກນີ້ ເຮົາພົບ ແລ້ວຢູ່ໃນຕາຕະລາງຕົວນີ້ ມັນຈະຢູ່ຄໍລັມທີ່ເທົ່າໃດເນາະ, ຕົວນີ້ຈະເປັນຄໍລັມອິນເດັກນັມເບີ. ຫຼັງຈາກນັ້ນ ຕົວເຣນຈ໌ລຸກອັບຕົວນີ້ ມັນຈະເປັນ 1 ກັບ 0. 1 ແມ່ນແອັບພຣອກຊິເມດ ແລ້ວກໍ 0 ແມ່ນເອັກແຊັກແມັດ, 1 ແມ່ນແອັບພຣອກຊິເມດແມັດ, 0 ແມ່ນເອັກແຊັກແມັດເນາະ. ລືມຂຽນໃຫ້ມັນຊັດເຈນເນາະ. ມັນມີສອງຄ່າ, ຕົວນີ້ມັນເປັນໄປໄດ້ສອງຄ່າ ຄື 0 ແລ້ວກໍ 1. 0 ນີ້ແມ່ນເອັກແຊັກ ເອັກແຊັກແມັດ. 1 ແອັບພຣອກຊິເມດແມັດ. ຄື 0 ນີ້ແມ່ນມັນຈະຫາຄ່າສະເພາະທີ່ຄ່າທີ່ຖືກຕ້ອງເປະເທົ່ານັ້ນ. ຖ້າຫາກວ່າບໍ່ຖືກຕ້ອງຕາມນັ້ນເປະ ແມ່ນມັນຈະບໍ່ຊອກຫາໃຫ້, ມັນຈະບອກວ່າຊອກຫາບໍ່ໄດ້, ຊອກຫາບໍ່ເຫັນ. ຖ້າຫາກວ່າຖືກຕົງເປະ ແມ່ນມັນຈະບອກວ່າຊອກຫາເຫັນເນາະ. ສຳລັບຕົວ approximate match ຕົວນີ້ ແມ່ນມັນຈະຊອກຫາ ຖ້າຫາກວ່າມັນຢູ່ໃນລະຫວ່າງນັ້ນເນາະ ແມ່ນມັນຈະບອກວ່າຊອກເຫັນໃຫ້ເນາະ. ອັນນີ້ຈັ່ງຊີ້ເນາະ ຄືອັນນີ້ ຕົວນີ້ມັນຈະເໝາະສົມກັບຂໍ້ມູນແບບປະລິມານເນາະ ຄືເຮົາຈະຈັດເປັນຊ່ວງເປັນຊ່ວງ ແລ້ວໃຫ້ມັນຊອກຫາວ່າ ຄ່າຢູ່ນີ້ ນອນຢູ່ໃນຊ່ວງນີ້ແມ່ນບໍ່ເນາະ. ຖ້າຫາກວ່ານອນຢູ່ໃນຊ່ວງນັ້ນ ມັນຈະບອກວ່າ ຊອກເຫັນແລ້ວ. ແຕ່ສຳລັບເປັນ 0 ນີ້ແມ່ນຈະຊອກບໍ່ເຫັນ ຖ້າຫາກວ່າມັນບໍ່ຖືກຕ້ອງເປະຕາມນັ້ນ. ແລະ ຢູ່ໃນນີ້ເຮົາຈະໃຊ້ໂຕ exact match ນີ້ເນາະ ໃນສູດຂອງເຮົາ. ອີກໂຕໜຶ່ງຕໍ່ມາ ແມ່ນໂຕຕ້ອງຮູ້ຈັກວິທີການນຳໃຊ້ ກໍຄືໂຕ combo box ເນາະ. ເຮົາຕ້ອງຮູ້ໂຕ combo box ນີ້ເນາະ ໂດຍທີ່ combo box ນີ້ມັນຈະຢູ່ໃນແທັບຂອງ developer ເນາະ. developer ຕົວນີ້ ຖ້າຫາກວ່າຢູ່ຕົວນີ້ເນາະ combo box ມັນຈະແມ່ນຕົວນີ້ ຢູ່ໃນແທັບຂອງ developer combo box. ຖ້າຫາກວ່າຜູ້ໃດຍັງບໍ່ທັນເຫັນຕົວນີ້ເນາະ ແມ່ນເຮົາຈະສາທິດວິທີການໄປເປີດຕົວ developer tab ຕົວນີ້ຂຶ້ນມາ. ອັນນີ້ສຳລັບການເປີດຕົວແທັບ developer ຢູ່ໃນ Windows ຢູ່ໃນ Windows ແມ່ນເນາະ ຕ້ອງໃຫ້ໄປທີ່ File ເນາະ ຢູ່ໃນ Windows ໄປທີ່ File ແລ້ວມັນຈະມີ Excel option ໄປທີ່ File ແລ້ວມັນຈະມີຢູ່ໃນ Excel option ໃຫ້ໄປຄລິກໃສ່ Excel option ຕົວນີ້ເນາະ ແລ້ວມາທີ່ Customize Ribbon ແລະ ຢູ່ໃນນີ້ໃຫ້ມາເບິ່ງທີ່ Customize Ribbon ຕົວນີ້ ແລະເນາະ ໃຫ້ເລືອກເອົາຕົວ Main Tab ແບບນີ້. ຈາກນັ້ນໃຫ້ມາຕິກທີ່ Developer ຕິກທີ່ Developer ຕົວນີ້ ແລ້ວກໍກົດໂອເຄ ແລ້ວແທັບ Developer ຕົວນີ້ຈະຂຶ້ນມາຢູ່ນີ້. ສຳລັບຜູ້ທີ່ໃຊ້ Mac ເນາະ ຜູ້ທີ່ໃຊ້ Mac OS ຫຼືວ່າ MacBook ເນາະ ຕົວນີ້ແມ່ນໃຊ້ສຳລັບ Excel 2016 ເທົ່ານັ້ນ ເວີຊັນນີ້ແມ່ນ 2016 ໃຫ້ໄປທີ່ Excel ເນາະ ມັນຈະມີປຸ່ມ Excel ມາທີ່ Preference ມາທີ່ Preference ແລ້ວກໍມາທີ່ View ເນາະ ໃນໜ້າຕ່າງຕົວນີ້ Excel Preferences ມາທີ່ View ແລ້ວຢູ່ໃນບ່ອນຂອງ In Ribbon Show ໃຫ້ຕິກໃສ່ບ່ອນ Developer tab ເນາະ ຕິກໃສ່ບ່ອນນີ້ ແລ້ວກໍຄລິກ Close ໄປ ແລ້ວ Developer ມັນຈະອອກມາຢູ່ນີ້. ຫຼັງຈາກທີ່ເຮົາຮູ້ສິ່ງທີ່ເຮົາຈະໃຊ້ເຂົ້າໃນການໄປແກ້ບັນຫາຕົວນີ້ແລ້ວເນາະ ເຮົາກໍມາລອງເບິ່ງວ່າເຮົາຈະເຮັດໄດ້ແນວໃດ. ຕົວນີ້ແມ່ນຕົວທີ່ເຮົາເຮັດໄດ້ມາເນາະ. ຖ້າເປັນພາສາລາວຈະໄດ້ອອກມາແບບນີ້. ຖ້າເປັນພາສາອັງກິດເດ ມັນຈະໄດ້ອອກມາແບບນີ້. ສົມມຸດວ່າເຮົາເພີ່ມລະຫັດເຂົ້າໄປ ເຮົາເພີ່ມລະຫັດຕົວນີ້ເຂົ້າໄປອີກບາດໜຶ່ງ A122 ຄືລະຫັດຕົວນີ້ ເຮົາເພີ່ມລະຫັດເຂົ້າໄປ ແລ້ວມັນຍັງຈະສາມາດຊອກຫາຄ່າໃຫ້ເຮົາໄດ້ບໍ່? ຄລິກ Copy ລົງມາ ນີ້ ມັນຊອກຫາໃຫ້ໄດ້. ບັດນີ້ລອງປ່ຽນເບິ່ງເດີວ່າຄ່າຕົວນີ້ມັນຈະປ່ຽນເປັນພາສາລາວໃຫ້ອີກບໍ່? ເປັນພາສາລາວເດ້ ມັນປ່ຽນໃຫ້ເນາະ ແບບນີ້. ແລ້ວເຮົາຈະເຮັດແນວໃດ? ເຮົາມາລອງໃຊ້ເຊວຂ້າງໆນີ້ເບິ່ງເນາະ ລອງໃຊ້ເຊວຂ້າງໆນີ້ເບິ່ງ ຄືດັ່ງທີ່ເວົ້າໄປຕອນຕົ້ນ ອັນນີ້ແມ່ນໂຕລະຫັດຂອງເຮົາ ລະຫັດຂອງເຮົາ ທີ່ເຮົາຕ້ອງມາໃຊ້ຢູ່ນີ້ເປັນລະຫັດ ຄືຢູ່ໃນນີ້ເຮົາຈະໃຊ້ລະຫັດເນາະ ເຮົາຈະໃຊ້ລະຫັດຄື ໜຶ່ງ ເປັນພາສາອັງກິດເນາະ ເຮົາຈະໃຊ້ຢູ່ນີ້ເນາະ ໜຶ່ງ ບໍ່ແມ່ນເນາະ ໜຶ່ງນີ້ເປັນພາສາລາວ ແລ້ວກໍສອງນີ້ຈະເປັນພາສາອັງກິດເນາະ ໜຶ່ງຈະເປັນພາສາລາວ ສອງນີ້ຈະເປັນພາສາອັງກິດ. ສະນັ້ນ ຢູ່ໃນນີ້ເຮົາຈະຂຽນເປັນໜຶ່ງກັບສອງຢູ່ນີ້ເນາະ ໜຶ່ງກັບສອງຈະຢູ່ນີ້. ທຳອິດເຮົາຈະໃສ່ເປັນ if ຖ້າຫາກວ່າຄ່າຢູ່ໃນ E2 ນີ້ເນາະ ຖ້າຄ່າ E2 ນີ້ ມັນເທົ່າກັບໜຶ່ງເນາະ ຖ້າມັນເທົ່າກັບໜຶ່ງ ແມ່ນໃຫ້ມັນໄປຊອກຫາ ເຮົາຈະໃຊ້ສູດ VLOOKUP ເນາະ ເຮົາຈະໃຊ້ສູດ VLOOKUP ໃຫ້ມັນໄປຊອກຫາຄ່າລະຫັດຕົວນີ້ເນາະ ຊອກຫາຄ່າລະຫັດຕົວນີ້ ແລະ ມັນຈະຊອກຫາຈາກໃສລະເນາະ? ເຮົາພະຍາຍາມຈຸດຕາມເຄື່ອງໝາຍຈຸດທີ່ມັນບອກຢູ່ນີ້ເນາະ ນີ້ ມັນຈະມີແຕ່ລະສູດ ແຕ່ລະສູດຕົວນີ້ມັນຈະມີເຄື່ອງໝາຍຈຸດຂັ້ນໄວ້ ຂັ້ນໄວ້. ຖ້າຫາກວ່າເຮົາຄລິກໃສ່ແຕ່ລະບ່ອນມັນແລ້ວ ເຮົາກໍຈຸດ ແລ້ວກໍມັນຈະຂ້າມໄປຕໍ່ໃສ່ຄຳສັ່ງຕໍ່ໄປເນາະ. ຫຼັງຈາກໄດ້ຄ່າທີ່ເຮົາຕ້ອງການຊອກກໍຄືຄ່ານີ້ ແລ້ວໃຫ້ເຮົາໄປບອກວ່າຊອກຫາຄ່ານີ້ຈາກຕາຕະລາງຕົວໃດລະ? ເຮົາກໍມາຄລິກໃສ່ໂຄດຕົວນີ້ ນີ້ ຊີດໂຄດຕົວນີ້ ແລ້ວຕາຕະລາງທີ່ຢາກໃຫ້ມັນຊອກຫາກໍຄືຕາຕະລາງນີ້ ຮອດນີ້ ແລ້ວຈາກນັ້ນເດ ຕົວ column index number ຢາກໃຫ້ມັນຫາຈາກໃສລະ? ເນາະ ຢາກໃຫ້ມັນສົ່ງຄ່າຫຍັງກັບໄປລະເນາະ. ຖ້າຫາກວ່າຄ່າທີ່ເຮົາຊອກຫາຢູ່ໃນ A5 ຕົວນີ້ ມັນຊອກພົບເນາະ ມັນຊອກພົບ ແລ້ວຈະໃຫ້ມັນສົ່ງຄ່າຫຍັງກັບໄປເນາະ ຈະໃຫ້ມັນສົ່ງຄ່າຫຍັງກັບໄປ. ແລ້ວຢູ່ໃນນີ້ມັນຖາມເຖິງ column index ເນາະ column index ໝາຍເຖິງຄ່າທີ່ເຮົາຢາກໃຫ້ມັນສົ່ງກັບໄປ ມັນສົ່ງຈາກ column ຕົວໃດລະ? ຢາກໃຫ້ມັນຊອກຫາ ສົ່ງຫາຄ່າຢູ່ໃນ column D ຕົວນີ້ເນາະ. ສະນັ້ນ ເຮົານັບຈາກຕົວນີ້ມາເລີຍ ຕາຕະລາງຂອງເຮົາຈະເລີ່ມຈາກ A ຫາ E ເນາະ A ຫາ E. ສະນັ້ນ ເຮົາຈະເລີ່ມນັບຈາກນີ້ ໜຶ່ງ ສອງ ສາມ ສີ່ ເນາະ. Column index ຂອງເຮົາຈະຢູ່ທີ່ column ທີສີ່ ສະນັ້ນເຮົາຈະຂຽນໃສ່ນີ້ເປັນສີ່ ແລະ ຕົວ range lookup ຕົວນີ້ແມ່ນເຮົາຈະຂຽນເປັນສູນ ເປັນ exact match. ຈາກນັ້ນເຮົາກໍຈຸດເນາະ ເພາະວ່າຢູ່ນີ້ຈະເປັນສ່ວນຂອງສູດ if ເນາະ. ເມື່ອກີ້ຢູ່ນີ້ເຮົາຈະຢູ່ໃນສ່ວນຂອງສູດ VLOOKUP ຫຼັງຈາກນັ້ນເຮົາຈະອອກມາຂ້າງນອກ ຕົວນີ້ມັນຈະເປັນສ່ວນຂອງສູດ if ເຮົາກໍຈຸດໃສ່ ແລະ ຢູ່ໃນນີ້ມັນຈະມາບອກວ່າ value if false ຄືຄ່າຖ້າຫາກວ່າມັນຜິດ ມັນບໍ່ແມ່ນໜຶ່ງເດ້ ຈະເຮັດແນວໃດເນາະ. ເຮົາກໍຂຽນອີກບາດໜຶ່ງເປັນ if if ອີກບາດໜຶ່ງ if ເນາະ ຄ່າ E2 ຕົວນີ້ ຖ້າຄ່າ E2 ຕົວນີ້ ມັນເທົ່າກັບສອງເດ້ລະເນາະ. ຖ້າຄ່າ E2 ເທົ່າກັບສອງ ແລ້ວຖ້າຫາກວ່າມັນເທົ່າແທ້ເນາະ ມັນອອກ ມັນເທົ່າກັບສອງແທ້ ເວລານັ້ນເຮົາຈະໃຫ້ມັນໄປຊອກຫາ ເຮົາຈະໃຊ້ສູດ VLOOKUP ຄືເກົ່າ ເຮົາຈະໃຫ້ມັນໄປຫາຄ່າເນາະ ໃຫ້ມັນໄປຫາຄ່າຄືເກົ່າ ຄ່າ A5 ຄືເກົ່າເນາະ ໃຫ້ມັນຊອກຫາຄ່າ A5 ໃຫ້ມັນຊອກຫາຈາກໃສລະ? ໃຫ້ມັນຊອກຫາຈາກຕາຕະລາງຂອງເຮົາຄືເກົ່າຕົວນີ້ ຊອກຫາຈາກຕາຕະລາງຄືເກົ່ານີ້ ແລະ ໃຫ້ມັນຊອກຫາຈາກຄໍລັມໃດ? ເມື່ອກີ້ຖ້າຫາກວ່າເປັນໜຶ່ງເປັນພາສາລາວເນາະ ໃຫ້ມັນຊອກຫາຈາກຄໍລັມ D ຫຼືວ່າຄໍລັມທີສີ່ ເຮົານັບໜຶ່ງ ສອງ ສາມ ສີ່ເນາະ ຄໍລັມທີສີ່. ແຕ່ຖ້າຫາກວ່າມັນເປັນສອງເປັນພາສາອັງກິດເດ້ ເຮົາຈະຊອກຫາຈາກໃສ? ໃຫ້ມັນຊອກຫາຈາກໃສ? ຄໍລັມໃດໄປເນາະ? ເຮົາກໍບອກວ່າ ຖ້າຫາກວ່າມັນຊອກຫາເຫັນສອງເນາະ ແລ້ວຖ້າອັນນີ້ນະເນາະ ຖ້າອັນນີ້ເປັນສອງນີ້ນະເນາະ ໃຫ້ມັນມາຊອກຫາຢູ່ຄໍລັມ E ເນາະ ກໍຄືຄໍລັມທີຫ້າ ເຮົານັບໜຶ່ງ ສອງ ສາມ ສີ່ ຫ້າເນາະ ໃຫ້ມາຊອກຫາຄໍລັມທີຫ້ານີ້. ແລະ ວິທີການລະຈະເຮັດແນວໃດ? ກໍໃຫ້ເປັນ exact match ຄືກັນ. ບາດນີ້ ຕອນນີ້ເຮົາຢູ່ໃນຂອງ value if true ແລະກໍຈຸດອີກ ບາດນີ້ມາຕົກຢູ່ໃນຂອງ value if false ເຮົາຈະເຫັນວ່າເຮົາໃຊ້ສູດ if ໜຶ່ງໂຕ ສອງໂຕເນາະ ມາຮອດໂຕນີ້ ເຮົາໝົດເງື່ອນໄຂແລ້ວທີ່ຕ້ອງການຊອກ. ສະນັ້ນເຮົາກໍພຽງແຕ່ວ່າ ຖ້າຫາກວ່າບໍ່ຖືກຕາມສອງເງື່ອນໄຂໂຕນີ້ ກໍໃຫ້ມັນເຮັດວ່າງເປົ່າໄປເລີຍເນາະ ແລ້ວກໍຄລິກໂອເຄ. ບາດນີ້ເຮົາຈະໄດ້ແລ້ວເນາະ ເຂົ້ານາທີ່ໃຊ້ຊົນລະປະທານຄືກັນເລີຍເນາະ. ລອງກັອບປີ້ໄປເບິ່ງວ່າມັນມີຫຍັງຜິດພາດບໍ່ເນາະ. ຫຼັງຈາກທີ່ເຮົາກັອບປີ້ລົງມາ ມັນຈະເລືອກມາໃຫ້ ກໍຄືຖືວ່າໃຊ້ໄດ້ເນາະ ສຳລັບພາສາລາວ. ລອງຕີເລກສອງເບິ່ງ ລອງຕີເລກສອງເບິ່ງ. ໂອ້ໂອ້ ປ່ຽນເປັນພາສາອັງກິດໃຫ້ເລີຍ. ໃຊ້ໄດ້ເນາະ ໃຊ້ໄດ້ ໃຊ້ໄດ້ເນາະ ເປັນເລກສອງຈະເປັນພາສາອັງກິດ. ເລກໜຶ່ງເບິ່ງ ເຄ ຖືວ່າໃຊ້ໄດ້ເນາະ. ຕົວນີ້ລອງພາສາອັງກິດ ໂອເຄ ຕົວນີ້ເລກ 2 ພາສາອັງກິດ ໂອເຄ ຖືວ່າໃຊ້ໄດ້ ສູດຂອງເຮົາ. ມັນຄືມາເປັນແບບນີ້ອີກຫວາເນາະ. ເຈັບຫົວແລ້ວຄັນເປັນແບບນີ້ນີ້. ເສັດໄປໝົດເລີຍ. ມັນຄືມາເປັນແບບນີ້. ໂອເຄ ບໍ່ເປັນຫຍັງ ກັບຄືນເລີ່ມໃໝ່. ໂອເຄ ກັບມາແລ້ວ ກັບມາແລ້ວເນາະ. ຫຼັງຈາກນັ້ນຈະເຮັດແນວໃດລະ? ໃຫ້ເຮົາສາມາດປ່ຽນໄດ້ແບບນີ້. ອາດຈະໃຊ້ອັນນ່າ ໂຕ data validation ກໍໄດ້ເນາະ ມາປ່ຽນໂຕນີ້ ຫຼືຈະໃຊ້ໂຕ combo box ກໍໄດ້ ແຕ່ຄິດວ່າຖ້າຈະໃຫ້ສະດວກ ໜ້າຈະແມ່ນ combo box ມັນຈະສະດວກກວ່າເນາະ ມັນຈະສະດວກກວ່າ. ບັດນີ້ໃຫ້ເຮົາມາທີ່ developer ແລະມາຄລິກໃສ່ combo box combo box combo box ໃສ່ໂລດ ແຕ້ມໃສ່ແບບນີ້ ແລ້ວກໍຄລິກຂວາ ຄລິກຂວາໃສ່ ແລ້ວກໍມາທີ່ format control format control ຕົວນີ້ ມັນຈະຖາມຫາກໍຄື input range input range ຕົວນີ້ໃຫ້ເຮົາກັບມາຫາຕົວນີ້ ຕົວທີ່ເຮົາສ້າງ ລາວກັບ English ນີ້ໄວ້ຢູ່ນີ້ ແລ້ວກໍ cell link ຕົວນີ້ ຫຼັງຈາກທີ່ ຕົວນີ້ແມ່ນຕົວເຊວທີ່ມັນຈະສົ່ງຂໍ້ມູນໄປ ມັນຈະສົ່ງຂໍ້ມູນໄປກໍຄືຕົວນີ້ນີ້ ຕົວ E2 ທີ່ເຮົາໃຊ້ອ້າງອີງ ເມື່ອກີ້ທີ່ເຮົາສ້າງສູດຂອງຕົວ VLOOKUP ຕົວນີ້ ແລະໃຫ້ເຮົາຈະອ້າງອີງໃສ່ຕົວເຊວ 2 ນີ້ ຕົວ E2 ນີ້. ສະນັ້ນ cell link ຕົວນີ້ແມ່ນເຮົາຈະມາໃຫ້ມັນສົ່ງຄ່າໄປຫາເຊວ 2 ຕົວນີ້ເນາະ ແລ້ວກໍຄລິກໂອເຄ. ບັດນີ້ເຮົາມາລອງຄລິກເບິ່ງເນາະ. ເຮົາຄລິກອອກນອກ ຕົວນີ້ມັນຈະສາມາດເປັນຕົວທີ່ວ່າເຮັດວຽກແລ້ວ. ບັດນີ້ ຫຼັງຈາກເຮົາຄລິກໃສ່ປຶບ ຈະເຫັນໂລດວ່າເປັນລາວກັບ English ເນາະ, ລາວກັບ English. ຄລິກໃສ່ເບິ່ງ, ຄລິກໃສ່ພາສາລາວເບິ່ງ. ຈະເຫັນວ່າມັນອອກເປັນເລກ 1 ມານີ້ນະ, ອອກເປັນເລກ 1 ມານີ້. ແລ້ວກໍຄລິກໃສ່ English ເບິ່ງ, ມັນຈະໄດ້ອອກມາເປັນພາສາອັງກິດ. ລອງເບິ່ງຄັກໆເບິ່ງເປັນແນວໃດ. ໜຶ່ງ ໂອເຄ ສອງ ນີ້ ໄດ້ ໃຊ້ໄດ້. ບາດນີ້ເຮົາຄລິກຂວາອີກບາດໜຶ່ງ. ຫຼັງຈາກເຮົາຄລິກຂວາໃສ່ ມັນຈະອອກມາເປັນແບບນີ້ ແລ້ວເຮົາສາມາດເຄື່ອນຍ້າຍມັນໄດ້. ນີ້ ວິຊານີ້ ເຮົາຈະເອີ້ນວິຊາມັນເປັນ ເຮົາຈະເອົາມາບັງນະ, ເອົາມາບັງບໍ່ໃຫ້ເຫັນຕົວເລກ 2 ທີ່ວ່າເຮົາໄປທັບມັນໄວ້. ແລະ ສິ່ງທີ່ເຂົາເຈົ້າເຫັນ, ຄົນທົ່ວໄປເຫັນກໍຄືຕົວລາວກັບອັງກິດນີ້ ແລະ ເຂົາເຈົ້າຈະເຫັນແຕ່ວ່າ ໂອ້ ເວລາປ່ຽນເປັນລາວເປັນອັນນີ້, ປ່ຽນເປັນອັງກິດເປັນອັນນີ້, ແຕ່ຄ່າຕົວຈິງທີ່ເຮົາໄປໃຊ້ກໍຄືຄ່າ 1 ກັບຄ່າ 2 ນີ້ ເປັນຄ່າຕົວຈິງທີ່ເຮົາເອົາໄປໃຊ້ເນາະ, ໄປໃຊ້ໃນຊຸດນີ້. ສ່ວນຄ່າທີ່ເຫັນຢູ່ໃນນີ້ ມັນບໍ່ແມ່ນຄ່າທີ່ເຮົາເອົາໄປໃຊ້, ກໍຄືຕົວ English ຈະບໍ່ແມ່ນຄ່າເຮົາເອົາມາໃຊ້ຢູ່ນີ້ເນາະ, ມັນເປັນພຽງແຕ່ຕົວທີ່ເຮັດໃຫ້ຄົນເບິ່ງເຫັນເທົ່ານັ້ນ. ຕົວທີ່ຄົນເບິ່ງບໍ່ເຫັນກໍຄືຕົວຢູ່ທາງໃນພຸ້ນເນາະ. ບັດນີ້ລອງເທສເບິ່ງ, ຖ້າຫາກວ່າເຮົາປ້ອນຂໍ້ມູນຕົວໃໝ່ຂຶ້ນໄປ, ຕົວ A133 ນີ້ເຂົ້າໄປເບິ່ງ ຢູ່ນີ້ ເຮົາລອງກັອບປີ້ສູດຕົວນີ້ລົງມາ. ອໍ ມັນໄດ້ເນາະ. A133 ກໍຄື bean and other legumes ເນາະ. ລອງມາເບິ່ງເບິ່ງ A133 ເນາະ bean and other legumes ຖືວ່າຖືກເນາະ. ບາດນີ້ລອງປ່ຽນເປັນພາສາລາວເບິ່ງວ່າຕົວນີ້ມັນຊິປ່ຽນນຳໃຫ້ບໍ່. ເດ້ ມັນປ່ຽນໃຫ້. ໂອເຄ ລອງກັອບປີ້ລົງມາລຸ່ມເບິ່ງ. ໂອ້ ມັນຕິດ NA ໃຫ້, ຕິດ NA ໃຫ້. ຖ້າຫາກວ່າມັນເຈີບັນຫາແບບນີ້ເນາະ, ຖ້າເຮົາຢາກແກ້ຕົວນີ້ເນາະ, ຖ້າເຮົາຢາກແກ້ບໍ່ໃຫ້ມັນຕິດ NA ເຮົາກໍພຽງແຕ່ມາໃສ່ທາງໜ້າອີກນີ້ບາດໜຶ່ງເປັນ if ເນາະ ແລ້ວກໍ error, if error. ຖ້າຢູ່ໃນນີ້ເນາະ ມັນເກີດ error ຂຶ້ນມາ ແມ່ນເຮົາຈະບອກໃຫ້ມັນເປັນວ່າງເປົ່າເນາະ, ບໍ່ໃຫ້ມັນສະແດງກໍແລ້ວ. ຖ້າຫາກວ່າມັນບໍ່ error, ມັນບໍ່ error ເນາະ ກໍໃຫ້ມັນສະແດງຄ່າອອກມາເນາະ. ກັອບປີ້ມາເດ້ ມັນບໍ່ເຫັນແລ້ວ ຊ້ອນໄວ້ແລ້ວ. ບາດນີ້ລອງຕີຄ່າໃດຄ່າໜຶ່ງລົງໄປເບິ່ງດູ. ຄ່າ ກັອບປີ້ຄ່ານີ້ ຄ່ານີ້ ແຣນດອມມາເບິ່ງ ເພສລົງໄປເບິ່ງ. ໂອ້ ເດ້ ມັນອອກມາໃຫ້ເນາະ. ຕົວໃດ ເຊວໃດທີ່ວ່າມີສູດ ມັນຈະອອກມາໃຫ້ແບບນີ້. ລອງເບິ່ງ. ໂອເຄ ໃຊ້ໄດ້ເນາະ. ເອົາລະ ຄລິບນີ້ກໍຖືວ່າຈົບໄວ້ພຽງເທົ່ານີ້. ຖ້າຫາກວ່າມີຄຳເຫັນແນວໃດເນາະ ກໍໃຫ້ຄອມເມັນໄວ້ເນາະ ແລະ ຄິດວ່າວິທີການທີ່ຂ້ອຍເຮັດຂຶ້ນມານີ້ ມັນອາດຈະແຕກຕ່າງຈາກຕົວຕົ້ນສະບັບທີ່ເຂົາເຈົ້າເຮັດອອກມາ ເພາະວ່າເຂົາເຈົ້າມີຂໍ້ມູນຫຼາຍຢ່າງ ແລະ ຈຸດປະສົງ ແລ້ວກໍວິທີການ ມັນອາດຈະແຕກຕ່າງກັນໄປ. ບາງທີເຂົາເຈົ້າອາດຈະມີຈຸດປະສົງທີ່ແຕກຕ່າງເນາະ, ເຂົາເຈົ້າອາດຈະເຮັດໄປແຕກຕ່າງ ອາດຈະບໍ່ຄືກັນ. ແຕ່ສຳລັບຂ້ອຍໃນທີ່ນີ້ແມ່ນເຮັດແນວໃດກໍເຮັດ ເພື່ອໃຫ້ມັນປ່ຽນເປັນພາສາລາວກັບພາສາອັງກິດເທົ່ານັ້ນເນາະ ສຳລັບຢູ່ໃນທີ່ນີ້. ສະນັ້ນວິທີການຂ້ອຍກໍເລີຍເຮັດໄດ້ອອກມາເປັນແບບນີ້, ບາງທີອາດຈະແຕກຕ່າງຈາກຕົ້ນສະບັບເນາະ. ລອງເອົາໄປສຶກສາເບິ່ງ ແລ້ວກໍລອງເອົາໄປປະຍຸກໃຊ້ເບິ່ງ. ວິທີການຈະບໍ່ແມ່ນສະເພາະແຕ່ວິທີດຽວນີ້, ມັນມີຫຼາກຫຼາຍວິທີເນາະ. ລອງເອົາໄປເບິ່ງ. ຖ້າຫາກວ່າຄລິບນີ້ມີປະໂຫຍດເນາະ ກໍແຊໂລດເນາະ, ແຊໃຫ້ຜູ້ອື່ນໄດ້ຮັບຮູ້ນຳ. ແລ້ວກໍການແຊນັ້ນຈະເປັນການສົ່ງຕໍ່ໃຫ້ຜູ້ອື່ນ, ເປັນການແບ່ງປັນໃຫ້ຜູ້ອື່ນ, ໃຫ້ຜູ້ອື່ນໄດ້ຮັບຮູ້ນຳ. ຖ້າຫາກວ່າຫຼາຍຄົນຮູ້ເນາະ ກໍຈະເຮັດໃຫ້ໂລກຂອງເຮົາມັນໜ້າຢູ່ຂຶ້ນ, ເພາະວ່າເຮົາຊ່ວຍກັນໄດ້ໃນຕໍ່ໜ້າເນາະ. ກໍຝາກກົດໄລເນາະ ໃນເຟສບຸກເພຈໂຕນີ້ເນາະ, ແລ້ວກໍຝາກກົດ Subscribe ທີ່ຊ່ອງຢູທູບເນາະ, ເຊິ່ງຈະມີລິ້ງຝາກໄວ້ຢູ່ໃນດ້ານລຸ່ມຂອງວິດີໂອນີ້. ເອົາ ຂໍຂອບໃຈເນາະ.